ສະບາຍດີ. ນີ້ແມ່ນບົດຮຽນວິຊາສະຖິຕິເນາະ ທີ່ເຮົາຫາກະຮຽນໄປມື້ແລງນີ້. ບັດນີ້ວິທີທີ່ເຮົາບໍ່ຕ້ອງການກົດຈັກຄິດໄລ່ເນາະ ແລ້ວຈະຊອກຫາຄ່າສຳປະສິດ ຄ່າສະຫະສຳພັນໃຫ້ໄວ ໂດຍທີ່ເຮົາບໍ່ຕ້ອງເສຍເວລາໄປກົດຈັກຄິດໄລ່ ໄລ່ທີລະໂຕ ທີລະໂຕເນາະ ໂດຍການໃຊ້ Excel ໃນໂທລະສັບເນາະ. ໂດຍວິທີກໍຄື ຖ້າເຮົາຢາກຊອກຄ່າສຳປະສິດຂອງຄ່າສະຫະສຳພັນເນາະ ວິທີເຮົາຕ້ອງເຮັດຄື ເຮົາ ຖ້າຢາກໄດ້ຄຳຕອບເລີຍທັນທີ ເຮົາຂຽນອັນນີ້ເລີຍ. ເຮົາກົດເຂົ້າທາງລຸ່ມເນາະ ມັນຊິມີຊ່ອງຂຽນສູດຢູ່. ເຮົາຂຽນທຸກໆຄຳສັ່ງໃນ Excel ເນາະ ກ່ອນທີ່ເຮົາຈະເຮັດຄຳສັ່ງຫຍັງໄດ້ ເຮົາຕ້ອງຂຽນເທົ່າກັບກ່ອນເນາະ. ບັດນີ້ເຮົາກໍຂຽນເລີຍເປັນພາສາອັງກິດ Correl ນີ້ເດີ ຕົວທຳອິດເລີຍ ກົດອັນນີ້ເລີຍ. ຫຼັງຈາກນັ້ນມັນຊິໃຫ້ເຮົາເລືອກຖັນວ່າຊິເອົາຖັນໃດແດ່. ໂດຍອັນນີ້ໄລ່ມັນຊິໃຊ້ສອງຖັນເນາະ ຄືເຮົາໃຊ້ຖັນ X ແລະ ຖັນ Y. ວິທີໃຊ້ກໍຄືເຮົາກົດໂຕທາງລຸ່ມເນາະ ໂຕ Array 1 ເນາະ ແລ້ວເຮົາກໍກົດຢູ່ຖັນ X ແລ້ວກໍລາກລົງມາ. ບັດນີ້ເຮົາກໍມາແຕະຢູ່ Array 2 ເລືອກຕຳແໜ່ງທີສອງ ຖັນທີສອງເນາະ ກົດປຶບ ຢູ່ທາງລຸ່ມ ແລ້ວເຮົາກໍກົດຢູ່ Y ແລ້ວກໍເລື່ອນມັນລົງມາ. ຫຼັງຈາກນັ້ນແລ້ວເຮົາກໍກົດຮູບສີຂຽວຢູ່ທາງຂວາເນາະ ປຸ່ມຢືນຢັນ ປຶບ ເຮົາໄດ້ເລີຍຄຳຕອບ. ແຕ່ໃນກໍລະນີຂອງຄົນທີ່ວ່າຢາກຝຶກໄລ່ ລອງໄລ່ໃສ່ເຈ້ຍ ແລະ ຢາກກວດຄືນວ່າເຮົາຂຽນສູດຂຽນຫຍັງຜິດບໍ່ ສະນັ້ນເຮົາຕ້ອງມາເລີ່ມໄລ່ຕັ້ງແຕ່ຄ່າສະເລ່ຍຂອງ X ແລະ Y ເນາະ. ເຊິ່ງຄ່າສະເລ່ຍຂອງ X ແລະ Y ວິທີການຂຽນກໍຄືຕາມເດີມເລີຍເນາະ ຈະຂຽນສູດໃນ Excel ຕ້ອງໃສ່ຄຳສັ່ງເທົ່າກັບ ແລ້ວກໍຂຽນພາສາອັງກິດ average ຄືຄ່າສະເລ່ຍນັ້ນເອງ. ນີ້ເນາະ ຫຼັງຈາກຂຽນ average ແລ້ວ ເຮົາກໍມາເລືອກຖັນເນາະ ທີ່ເຮົາຊິຊອກຫາຄ່າສະເລ່ຍ ນັ້ນກໍຄືຖັນ X ເນາະ ກົດຢູ່ 20 ລາກມາຈົນຮອດ 140 ແລ້ວກໍກົດໝາຍຕິກສີຂຽວນີ້ເນາະ ປຶບ ໄດ້ແລ້ວ ຄ່າສະເລ່ຍຂອງ X. ບັດນີ້ຄ່າສະເລ່ຍຂອງ Y ກໍເຊັ່ນດຽວກັນ ເທົ່າກັບ average ແລ້ວກໍລາກຕັ້ງແຕ່ 200 ຈົນຮອດ 380 ຂອງຖັນ Y ແລ້ວກໍກົດໝາຍຕິກສີຂຽວ ປຶບ ເຮົາກໍໄດ້ແລ້ວ. ບັດນີ້ເວລາເຮົາຊິໄລ່ X ລົບກັບຄ່າສະເລ່ຍຂອງ X ນັ້ນເທົ່າເທົ່າໃດ? ສົມມຸດເຮົາຊິໄລ່ພ້ອມກັນບາດດຽວເລີຍ. ກ່ອນອື່ນເຮົາຕ້ອງມາຂຽນຄ່າສະເລ່ຍກ່ອນເນາະ ຄືຄ່າສະເລ່ຍຂອງ X ຢູ່ນີ້ ຂຽນ 80 ກ່ອນເນາະ. ແລ້ວບັດນີ້ເວລາເຮົາຊິຂຽນສູດເນາະ ເຮົາກໍຕ້ອງມາຂຽນຢູ່ນີ້ ຄືຕຳແໜ່ງນີ້ເນາະ ທີ່ເຮົາຊິກວດ X ລົບຄ່າສະເລ່ຍຂອງ X ເທົ່າເທົ່າໃດ ເຮົາກໍຂຽນສູດເທົ່າກັບ ຫຼັງຈາກນັ້ນກໍຂຽນ ຫຼັງຈາກນັ້ນເຮົາກໍມາເລືອກຖັນເນາະ ວ່າເຮົາຊິເອົາຖັນໃດລົບຕົວໃດ ເຊິ່ງເຮົາຊິເອົາ X ເນາະ ຄືຕັ້ງແຕ່ເລກ 20 ຈົນຮອດ 140 ເນາະ ມາຂຽນລົບ ເພາະເຮົາຊິເອົາລົບໃຫ້ຄ່າສະເລ່ຍຂອງ A ເນາະ ລົບໃຫ້ 80 ເນາະ. ຫຼັງຈາກນັ້ນເຮົາກໍກົດໝາຍຕິກສີຂຽວເລີຍເດ້ ເຮົາກໍຈະໄດ້ແລ້ວ ເວລາ X ລົບຄ່າສະເລ່ຍຂອງ X ມັນຈະໄດ້ເທົ່າໃດເດ້. ເຫັນບໍ່ວ່າມັນໄວກວ່າການກົດຈັກຄິດໄລ່ ກົດທີລະໂຕ ແລະ ອາດກົດຜິດນຳ. ຖ້າເຮົາໃສ່ຂໍ້ມູນຖືກ ແລະ ເຮົາຂຽນຖືກ ຈັ່ງໃດໄລ່ອອກມາມັນກໍຖືກ ແລະ ໄວກວ່າແນ່ນອນ. ບັດນີ້ Y ເນາະ Y ກໍເຮັດເຊັ່ນດຽວກັນ ເຮົາກັອບຕົວເລກທີ່ເຮົາໄລ່ຢູ່ນີ້ເນາະ ມາວາງໃສ່ນີ້. ໂອເຄ ໂອເຄ ຂຽນເອງກໍໄດ້ 285 ຈຸດໃຫ້ 714 ເນາະ. ບັດນີ້ Y ກໍເຮັດເຊັ່ນດຽວກັນເລີຍ ຄືເຮົາຂຽນຄອມມານ ຄຳສັ່ງເທົ່າກັບ ຫຼັງຈາກນັ້ນເຮົາກໍມາເລືອກຖັນຂອງ Y ເນາະ ກົດເລີຍຕັ້ງແຕ່ Y ຈົນຮອດຕົວສຸດທ້າຍຂອງ Y. ຫຼັງຈາກນັ້ນເຮົາກໍຂຽນເຄື່ອງໝາຍລົບໃສ່ ແລ້ວເຮົາກໍມາກົດເອົາຢູ່ບ່ອນ Y ຄ່າສະເລ່ຍຂອງ Y YA ເນາະ ຄື 285.714. ຫຼັງຈາກນັ້ນກໍກົດໝາຍຕິກ. ເຫັນບໍ່ວ່າມັນງ່າຍສ່ຳໃດ? ມັນໄວກວ່າການກົດຈັກຄິດໄລ່. ຖ້າເຮົາໄລ່ເອງໃນຫ້ອງ ໄລ່ເອງຢູ່ເຮືອນຢູ່ຫຍັງ ເຮົາໄລ່ເພື່ອເຊັກຄຳຕອບເຊັກຫຍັງ ມັນຊິໄວກວ່າການທີ່ເຮົາກົດຈັກຄິດໄລ່ແນ່ນອນ. ໂອເຄ ແລະ ນີ້ກໍຄືການຊອກຫາຄ່າສະຫະສຳພັນຕ່າງໆ ແລະ ຄ່າສະເລ່ຍຕ່າງໆ ແບບໄວໆ ໂດຍໃຊ້ Excel.